ສະບາຍດີ ສະບາຍດີທຸກຄົນ. ທຸກຄົນເອີຍ, ນ້ອຍມີເລື່ອງມາເວົ້າໃຫ້ຟັງ. ສວນມະເຂືອເທດແມ່ຍ່າ ເສຍຫາຍເຮົາໜຶ່ງທຸກຄົນ. ແມ່ຍ່າເສຍເງິນກັບສວນມະເຂືອເທດໂຕນີ້ ຖືວ່າຫຼຸບທຶນທຸກຄົນ. ສວນມະເຂືອເທດແມ່ຍ່າໂຕນີ້ນະ ເຫດເກີດຈາກພໍ່ປູ່ລືມປິດເຮົາ ລືມເອົາຜ້າທາງເທິງຫັ້ນນະ ມັນຈະເປັນຜ້າຫົ່ມເນາະທຸກຄົນເນາະ ເອົາລົງ ລືມເອົາລົງຍາມກາງຄືນຫັ້ນນະ ເພາະວ່າເກົາຫຼີຫັ້ນນະ ມື້ສວຍມັນຮ້ອນເນາະ ຊ່ວງນີ້ເນາະ ແລ້ວກາງຄືນຫັ້ນອາກາດຍັງໜາວເຢັນຢູ່ເນາະ ແລ້ວພໍ່ປູ່ລືມເອົາຜ້າລົງ ລືມເອົາຜ້າອີບຸນເນາະ ເຂົາຈະເອີ້ນວ່າຜ້າອີບຸນ ຜ້າຫົ່ມຢູ່ທາງເທິງຫັ້ນນະ ແລ້ວບັກເຂືອເທດນີ້ສະຫຼົດ ແຂງ ຄັນແມ່ນບ້ານເຮົາກໍແມ່ນວ່າມັນແຂງເນາະ ບາດມັນມາກະທົບກັບຄວາມຮ້ອນແລ້ວມັນເປື່ອຍ ມັນເປັນແບບຕົ້ມເລີຍ ບໍ່ໄດ້ ກິນບໍ່ໄດ້ ຂາຍບໍ່ໄດ້ເນຍທຸກຄົນ ໄດ້ເກັບຖິ້ມ ຖ້າບໍ່ເກັບຖິ້ມກໍປ່ອຍໄວ້ແບບນີ້ແຫຼະ ປ່ອຍໃຫ້ມັນຮ້າງຖິ້ມໄປເລີຍ. ຢູ່ຝັ່ງນີ້ມັນຈະມີຫົກເຮົາເນາະ ເທື່ອແລ້ວນີ້ເຮົາໄປເກັບເຈັດເຮົາເນາະ ບັດນີ້ເຂົາເຈົ້າມາເກັບຫົກເຮົານີ້ ເຮົານີ້ຂາຍບໍ່ໄດ້ ໄດ້ເອົາຖິ້ມທຸກຄົນ. ມັນເປັນແບບນີ້ໄປເບິດເລີຍເດ້. ໜຶ່ງເຮົາ ແມ່ຍ່າກັບພໍ່ປູ່ກໍຜິດກັນ ຜິດກັນແຮງຂະໜາດເລີຍ. ເບິ່ງ ທຸກຄົນເອີຍ ເປັນຕາເສຍດາຍບໍ່? ເກັບບໍ່ໄດ້ເນຍທຸກຄົນ ຂາຍບໍ່ໄດ້ ເປັນຕາອີ່ຕົນເຂົາເຈົ້າຢູ່ ຊິເອົາເງິນປະກັນກໍບໍ່ໄດ້ເນາະ ເພາະວ່າມັນບໍ່ແມ່ນໄພພິບັດເນາະ ມັນເກີດຈາກເຈົ້າຂອງເຮັດເອງ ເຈົ້າຂອງໃສ່ໃຈບໍ່ພຽງພໍເນາະ ລືມ ພໍ່ປູ່ກໍໄດ້ນະ ເພິ່ນກໍເຖົ້າແລ້ວເນາະທຸກຄົນເນາະ ປູ່ກໍໄດ້ມົວແຕ່ກິນເຫຼົ້າ ກິນເຫຼົ້າເມົາແລ້ວກໍລືມແຫຼະ ຜູ້ເຖົ້າເນາະ. ນີ້ເດ້ ຄັນເຂົາເຈົ້າເອົາຜ້າທາງເທິງນີ້ລົງເນາະທຸກຄົນນີ້ນະ ກົດລົງຊື່ໆເນາະ ຮອດເວລາແລ້ວມາກົດມັນລົງຊີ້ນະ ຍາມມື້ແລງຫັ້ນນະ ມັນກໍຈະໄຫຼລົງຫຸ້ມໄວ້ເລີຍ ແລ້ວມັນກໍຈະຢູ່ໃນສະພາບທີ່ວ່າອຸນຫະພູມອົບອຸ່ນວ່າຊັ້ນຊະ. ແຕ່ພໍ່ປູ່ລືມ ທຸກມື້ແກກໍເອົາລົງນັ້ນແຫຼະ ແຕ່ວ່າມີມື້ວານມື້ກ່ອນນະ ສົງໄສແມ່ນເວລາລາວກົດຫັ້ນນະ ລະລືມສະວິກໂຕນີ້ ລືມສະວິກເຮົານີ້ ທຸກເຮົາຫັ້ນເອົາລົງເບິດ ມີແຕ່ເຮົາດຽວນີ້ບໍ່ເອົາລົງ ກໍເລີຍໄດ້ປ່ອຍຖິ້ມແບບນີ້ແຫຼະ ເປັນຕາເສຍດາຍຂະໜາດທຸກຄົນ. ແມ່ຍ່າວ່າເຮົານີ້ຕີລາຄາປະມານ 20 ລ້ານວອນ ເພາະວ່າເຂົາເຈົ້າຍັງຊິເກັບໄປເລື້ອຍໆເນາະ ເກັບຈົນຮອດພວງສຸດທ້າຍມັນພີ້ນະທຸກຄົນ. ແຕ່ວ່າຫາກໍເກັບໄດ້ໄປບໍ່ກີ່ລອບກໍໄດ້ເອົາຖິ້ມເນາະທຸກຄົນເນາະ ເປັນຕາເສຍດາຍ. ພໍ່ປູ່ກັບແມ່ຍ່າກໍຜິດກັນຢ່າງໃຫຍ່ເລີຍ ຜິດກັນຮ້າຍກັນຫັ້ນແຫຼະເນາະ ວ່າພໍ່ປູ່ບໍ່ໃສ່ໃຈ ກະຮ້າຍກັນເປັນເລື່ອງທຳມະດາລະທຸກຄົນ. ຄັນແມ່ນບ້ານເຮົາກະຊິຮ້າຍກັນນັ້ນລະເນາະ ນີ້ເດ້ ແຕ່ເພິ່ນກະເວົ້ານຳກັນລະແຫຼະ. ເຫັນແມ່ຍ່າໄປເຮືອນນ້ອຍ ລາວບອກວ່າເຮົາບັກເຂືອເທດໄດ້ຮັບຄວາມເສຍຫາຍ. ມື້ນີ້ເຂົາເຈົ້າກະເກັບຄືກັນ ເສຍເງິນຫຼາຍ ແມ່ຍ່າກໍໄດ້ເສຍໄປເຮົາໜຶ່ງທຸກຄົນເອີຍ. ເປັນຕາສະອອນ ບັກເລັ່ນກັບກຳລັງງາມ ລາຄາກໍດີ ໄດ້ຂາຍດີໆ ບັກເຂືອເທດກໍໄດ້ ກ່ອງລະ 20,000 ກວ່າ ເກັບແຕ່ລະລອບໄດ້ບໍ່ຫຼຸດແລ້ວ 600 ກ່ອງ 500 ກ່ອງນະທຸກຄົນ. ແຕ່ເສຍໄປເຮົານີ້ນີ້ ເກັບລອບໜຶ່ງນີ້ໄດ້ 8-90 ກ່ອງພຸ້ນເດ້ທຸກຄົນ ສະເພາະເຮົາໜຶ່ງນະ. ເປັນຕາເສຍດາຍ ເປັນຕາອີ່ຕົນພໍ່ປູ່ກັບປານນັ້ນ ຖືກແມ່ຍ່າຮ້າຍ ແກກໍເປັນເງົາໆ ພໍ່ປູ່ກໍໄດ້. ນີ້ແຫຼະທຸກຄົນ ຄວາມເສຍຫາຍນະ ປະມານນີ້ເນາະທຸກຄົນເນາະ ໜຶ່ງເຮົາເຕັມໆ ຖິ້ມໄປເລີຍ. ຝັ່ງນີ້ມີຫົກເຮົາ ກະໃຊ້ງານໄດ້ແຕ່ຫ້າເຮົາເນາະທຸກຄົນ. ມັນເປັນແບບ ມະເຂືອເທດທີ່ນັ້ນນະ ລວກຫັ້ນນະ ຕົ້ມນະ ມັນເປັນບວມໆເນາະ ສີອີ່ຫຍັງມັນງາມຢູ່ ແຕ່ວ່າເວລາເກັບມັນກໍບໍ່ໄດ້ຂວ້ນເນາະທຸກຄົນເນຍ. ຄັນມັນບໍ່ໄດ້ຂວ້ນ ບໍ່ໄດ້ຈຸກ ອັນນີ້ມັນກໍບໍ່ເປັນລາຄາເນາະ. ຄັນເວລາເຮົາເກັບແລ້ວມັນໄດ້ຂວ້ນອັນນີ້ນີ້ໄປນຳນີ້ນະ ກະຈະວ່າມັນງາມ ມັນສົດດີ. ເຖິງວ່າໄດ້ຂວ້ນ ແຕ່ວ່າມັນກໍບໍ່ງາມ ອັນນີ້ມັນບວມເນາະ ມັນເປັນນຸ້ມໆ ເຮີ. ຕັດພາບມາທີ່ບ່ອນອັນນະ ມັນງາມທຸກຄົນ ບ່ອນທີ່ອັນນະ ອັນມັນບໍ່ໄດ້ຮັບຄວາມເສຍຫາຍເນາະທຸກຄົນເນາະ ກະຍັງແດງ ກະຍັງຂຽວງາມຄືເກົ່າ. ເພາະວ່າອັນໂຕຢູ່ຮົກເຮົານີ້ ອັນເຂົາເຈົ້າເກັບອັນບໍ່ໄດ້ດົນເນາະທຸກຄົນເນາະ ເພາະວ່າອັນມັນຫາກະຂຶ້ນເຊືອກເສັ້ນທີສາມນີ້ເນາະ ນີ້ເຊືອກອັນນີ້ນີ້ນະທຸກຄົນ ເຊືອກເສັ້ນທີສາມນີ້ນະ. ຄັນແມ່ນພໍ່ປູອັນບໍ່ປິດເບິດນີ້ລະ ໂອ້ຍ ບໍ່ຈັກຊິວ່າແຫຼະ ຄວາມເສຍຫາຍນະ. ອັນນັ້ນດີແຕ່ວ່າມັນເສຍຫາຍໄປເຮົາດຽວໜຶ່ງເນາະ. ງາມ ງາມເປັນຕາສະອອນທຸກຄົນ ສຸກແທ້ສຸກວ່າ. ຫົກເຮົາຍັງເຫຼືອຫ້າເຮົາ ມື້ນີ້ຄົນງານແມ່ຍ່າກໍຄືຊິໄດ້ເລີກໄວ ເລີກກ່ອນເວລາ ເພາະວ່າອັນເຂົາເຈົ້າເລີກ 5 ໂມງເນາະ. ສ່ວນຫຼາຍອັນແມ່ຍ່ານີ້ ຖ້າແບບເກັບແລ້ວໄວ ລາວກໍໃຫ້ເລີກໄວເນາະ ລາວບໍ່ຄ່ອຍຄຸມວຽກຄົນງານ ປ່ອຍໃຫ້ເຂົາເຈົ້າເຮັດແບບຕາມສະບາຍເລີຍ. ເຮັດອັນເກັບມະເຂືອເທດແລ້ວ ລະເພິ່ນກໍບໍ່ໃຊ້ວຽກຫຍັງຕໍ່ເນາະ ໃຫ້ກັບບ້ານກັບຫ້ອງໄປພັກຜ່ອນ. ພຸ້ນນະ ງາມທຸກຄົນ ແດງ. ມື້ນີ້ນ້ອຍຄືຈະບໍ່ໄດ້ເກັບຊ່ອຍເຂົາເຈົ້າດອກ ເພາະວ່າມັນບໍ່ຫຼາຍເນາະ ມັນມີຫ້າເຮົາ ມັນຕັດອອກໄປເຮົາໜຶ່ງແລ້ວເດ້. ກໍເລີຍອັນນະ ຖ່າຍໃຫ້ທຸກຄົນເບິ່ງເນາະ. ເອີຍ ອັນນີ້ຍຸນຫາງກໍຊິມາເກັບຊ່ອຍແມ່ຕູ້ຫວາ? ຮະ ຍຸນຫາງກໍຊິມາປັ່ນພູດ. ແຈມ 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 ຕິ່ງໜ້ອຍໆ ຕິ່ງໜ້ອຍໆ ຕິ່ງໜ້ອຍ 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 ເຮັດຕິ່ງໜ້ອຍໆໄວ້ລູກເອີຍ ເຮັດຕິ່ງໜ້ອຍໆ. ຍຸນຫາລາວບໍ່ເຂົ້າໃຈເວລານ້ອຍເວົ້າພາສາລາວທຸກຄົນ. ຄັນເວົ້າພາສາເກົາຫຼີຫັ້ນ ລາວຄ່ອຍເຂົ້າໃຈເນາະ. ແຈມ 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 ເຮັດແຈມແຈມໄໝ? ແຈມ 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 ແຈມເດ້ທຸກຄົນ. ແຈມແຈມມັນເຮັດ ຄັນຕິ່ງໜ້ອຍໆຫັ້ນບໍ່ເຮັດ ບໍ່ຮູ້ຈັກ. ເອີຍ ເອົ້າ ຢັນເຮັດຫຍັງລູກ? ຢັນເຮັດຫຍັງ? ເອີຍ ຢັນເຮັດອີຫຍັງ? ພຸ້ນ ອາຈູມາຢູ່ພຸ້ນ ອາຈູມາກໍມາ. ພຸ້ນ ເຮົາໜຶ່ງເກັບສາມຄົນເນາະ ລະມີອາຈູມາໜຶ່ງຫັ້ນ ເພິ່ນເກັບຄົນດຽວ ເພິ່ນເຮັດໄວ ເພິ່ນບໍ່ຢູ່ກັບອັນນະ ໝູ່ ອັນມີແຕ່ອາຈູມາຄົນນີ້ແຫຼະ ລາວຈະເກັບຄູ່ກັບຄົນງານແມ່ຍ່າມາ. ມາແລ້ວ ຍຸນຮາ ອີໝູມາແລ້ວ. ເບິ່ງດູ ມະເຂືອເທດເດີ ມະເຂືອເທດຮ້ອນໆຈ້າ ສົດໆຮ້ອນໆຈ້າ. ກະຕ່າເຮົາໄດ໋ເນາະ. ໂອ້ຍ ພີ່ໄປດູມາແລ້ວ ເຮົາທີ່ມັນອັນນະ ມັນເປື່ອຍນັ້ນນະ ທີ່ມັນເສຍຫາຍນັ້ນນະ. ໄດ້ຢູ່ ບໍ່ເອົາ ບໍ່ເອົາ ມັນບວມ. ໄປຈັບເບິ່ງແລ້ວ ສົມແມ່ຍ່າບໍ່ເອົານັ້ນແຫຼະ. ມັນບວມ ເອົາໄປຂາຍກໍຊິບໍ່ໄດ້ລາຄາ ດຽວລາຄາມັນຊິຕົກໄປໝົດເລີຍ. ເຂົາກໍຖືເປັນຕາວະນະ. ວ້າຍ ແມ່ຍ່າຂາດທຶນຍັບເຍີນເນາະ ຍຸນຫາເນາະ. ເຮີ້ຍ ເຮີ້ຍ ຢູ່ນີ້ລະ ອັນ ອາວກໍນອນຫຼິ້ນໂທລະສັບນະ ນອນລໍບັກເຂືອ ນີ້ ນອນຫຼິ້ນໂທລະສັບຢູ່ພຸ້ນ ແພັກໄວ້ຫຼາຍ. ເກັບນຳຈົນບໍ່ທັນ. ໄດ້ຈັກພາເລດລະນີ້? ໄດ້ສາມພາເລດ. ເອົ້າ ຄິດເບິ່ງ ກ່ອງລະ 20,000 ກວ່າ ກ່ອງລະໝື່ນກວ່ານີ້ ລອບໜຶ່ງໄດ້ 500-600 ກ່ອງເນາະ. ຄູນໄປເບິ່ງດູ ຊິໄດ້ກີ່ພັນນີ້ທຸກຄົນ. ນ້ອຍວ່າເຍີະຢູ່ເດ້ນີ້ ບໍ່ຫຼຸດລະລອບລະອັນນະ 7-8 ລ້ານນະ. ເຮີ້ຍ ເອີຍ 7 ລ້ານເນາະ. ເອີ 8 ລ້ານເນາະ ຄັນ 500 ກໍຕົກແຮງ. ບັດນີ້ຖິ້ມໄປເຮົາໜຶ່ງ ໂອ້ຍ.